ສະບາຍດີທຸກຄົນ ຫາຍໜ້າຫາຍຕາກັນເລີຍທຸກຄົນ. ອາຫານກໍບໍ່ຄ່ອຍໄດ້ຄົວໄດ້ທຳແລ້ວມື້ນີ້ ແຕ່ບ່າວພິມຈະພາທຸກຄົນມາເບິ່ງທີ່ດິນທີ່ບ່າວພິມກັບສາວໂສຊື້ໄວ້ເມື່ອປີທີ່ຜ່ານມາ. ຕອນນີ້ກໍໜ້າຈະເກືອບ 2 ປີແລ້ວ ແຕ່ສະພາບຕອນນີ້ປ່ຽນໄປທຸກຢ່າງແລ້ວທຸກຄົນ. ຢູ່ດ້ານຫຼັງຂອງບ່າວພິມເຫັນບໍ່? ປ່ຽນໄປໝົດເລີຍທຸກຄົນ. ນີ້ ທີ່ດິນທີ່ວ່າເຮົາເຄີຍຊື້ໄວ້ເປັນໂຄງການຈັດສັນ ດິນຈັດສັນທຸກຄົນ. ເມື່ອກ່ອນຈຸດນີ້ເປັນພູເຂົາທັງໝົດ ເຫັນບໍ່? ຜ່ານໄປເກືອບ 2 ປີ ປີກວ່າໆນີ້ແຫຼະ ປ່ຽນແປງໄປໝົດ. ຈາກພູເຂົາທີ່ເຕັມໄປໂດຍຕົ້ນໄມ້ ກໍຖືວ່າຕອນນີ້ເກີດຂຶ້ນອີກຕື່ມໂຄງການໜຶ່ງ ກໍຄືຈັດສັນຄືກັນທຸກຄົນ. ນີ້ເປັນຈຸດທີ່ວ່າມັນປ່ຽນໄປ. ດຽວມື້ນີ້ບ່າວພິມຈະພາທຸກຄົນມາເບິ່ງທີ່ດິນທີ່ເຄີຍຊື້ໄວ້ເມື່ອປີທີ່ຜ່ານມາ ວ່າຈະເປັນແບບໃດແລ້ວ ເພາະວ່າຕອນນີ້ມັນປ່ຽນໄປຫຼາຍ. ຈຸດນັ້ນກໍເປັນເສັ້ນທາງຂອງລົດໄຟທຸກຄົນ ເຫັນບໍ່? ໂນ່ນ ເສັ້ນທາງລົດໄຟ ນີ້ ເສັ້ນທາງຂອງລົດໄຟນີ້ເລີຍ ປາຍນິ້ວຊີ້ຂອງບ່າວພິມ ເຫັນບໍ່? ດຽວມີບ້ານຄົນຂຶ້ນມາຢູ່ລະ. ດຽວໄປເບິ່ງກັນທຸກຄົນ ໄປ. ເສັ້ນທາງກໍຈະເປັນປະມານນີ້. ດຽວພິມຂໍຂັບລົດກັນເດີ. ໄປ. ເມື່ອກ່ອນກໍຖືວ່າຈຸດນີ້ກໍ ທີ່ດິນບ່ອນນີ້ກໍຖືວ່າໂລ່ງໝົດທຸກຄົນ. ຕອນນີ້ກໍຖືວ່າກາຍເປັນພູເຂົາໝົດລະ. ດຽວໄປເບິ່ງກັນ. ໄປ. ທາງລົງກໍຄ່ອນຂ້າງຈະຕຸບໆໆໆໜ້ອຍໜຶ່ງ. ນີ້ ມີຄົນມາ ດຽວເຂົາກໍຈະມາອະນາໄມທຸກຄົນ. ໄປເບິ່ງກັນເລີຍ. ວ້າວ ທຸກຄົນ ນີ້ຄືທາງເຂົ້າ ເຕັມໄປໂດຍຫຍ້າທຸກຢ່າງ. ອຸ້ຍ ພີ່ນ້ອງ ເຕັມໝົດເລີຍ. ຖືວ່າຂີ່ລົດເຂົ້າມາເລີຍ ຕອນດິນຂອງບ່າວພິມນີ້ ຮຽບຮ້ອຍ. ເຕັມໄປໂດຍຫຍ້າ. ຖືວ່ານານໆກໍມາອະນາໄມ. ດຽວເຮົາໄປເບິ່ງກັນທຸກຄົນວ່າມັນຈະເປັນສະພາບແບບໃດ. ອັນນີ້ກໍມັນຄ່ອນຂ້າງໄກຈາກບ້ານແດ່ ນີ້ ແລ້ວກໍມີຮ່ອງນ້ຳ ເປັນເໝືອນກັບ ອັນນ່າ ຫ້ວຍເລັກໆທຸກຄົນ ທີ່ເມື່ອກ່ອນບ່າວພິມເຄີຍພາທຸກຄົນມາໃສ່ເບັດກົບຫັ້ນນະ. ຕອນນີ້ກໍເຂົາປັບໃໝ່ໝົດ ເປັນຮ່ອງນ້ຳປະມານນີ້. ຖືວ່າດິນປ່ຽນໄປໝົດເລີຍທຸກຄົນ. ຈາກເມື່ອກ່ອນຈຸດນີ້ກໍໂລ່ງໆ ແລ້ວກໍຄ່ອນຂ້າງທີ່ຈະບັນຍາກາດດີ ມີໂຄງການຈັດສັນຂຶ້ນມາໃໝ່ສູງຂຶ້ນພຸ້ນ. ຫ້ວຍຫຍັງກໍໄປຮອດລຸ່ມພຸ້ນແຫຼະ. ດຽວບ່າວພິມຈະຂໍພາທຸກຄົນຊົມບັນຍາກາດໜ້ອຍໜຶ່ງ. ດຽວຈະມີຄຳຖາມຖາມແດ່ວ່າ ຄືຕອນນີ້ບ່າວພິມມີບັນຫາເລື່ອງນີ້ເລີຍທຸກຄົນ. ລ້ອມຮົ້ວກໍຖືວ່າມາລ້ອມຮົ້ວໄວ້ປະມານສາມຮອບແລ້ວທຸກຄົນ. ນີ້ເສົາຮົ້ວ ລ້ອມໄວ້ປະມານສາມຮອບແລ້ວ ແຕ່ມັນເຈີບັນຫາເລື່ອງຂອງຮົ້ວມັນລົ້ມທຸກຄົນ. ຮົ້ວລົ້ມເພາະວ່າມັນເປັນດິນທີ່ວ່າເຂົາມາຖົມໃໝ່. ນີ້ດິນນີ້ເລີຍ ດິນຖົມໃໝ່ແລ້ວ ຝັງຫຼັກຮົ້ວ ເສົາຮົ້ວປະມານສາມຮອບແລ້ວ ຫາຍໝົດ. ແຖບນີ້ຫາຍໄປໝົດເລີຍ ເພາະວ່າມັນຕິດກັບລຳຫ້ວຍນີ້ແດ່ ຫ້ວຍເລັກໆນີ້ນະ. ມັນຮູ້ສຶກວ່າດິນມັນຈະສະໄລໜີໝົດ ນີ້ທຸກຄົນ. ດິນຈຸດນີ້ແຫຼະມັນສະໄລໜີ. ເມື່ອກ່ອນກໍຝັງເສົາຮົ້ວ ຫຼັກຮົ້ວໄວ້ນີ້. ດິນໂຕນີ້ມັນຖົມໃໝ່ແລ້ວມັນສະໄລໜີ ແລ້ວທຳໃຫ້ແບບເສົາຮົ້ວມັນຂາດໄປໝົດ ໄຫຼໜີໝົດ. ແຕ່ຢາກຮູ້ວ່າເຮົາຄວນຈະເຮັດແບບໃດທຸກຄົນ. ເຮົາຈະຝັງເປັນເສົາເຂັມບໍ່ ຫຼືວ່າທຳອະໄລສັກຢ່າງ ເພາະວ່າຢາກຈະໃຫ້ມັນແບບ ບໍ່ໃຫ້ດິນຈຸດນີ້ມັນສະໄລໜີ. ບ່າວພິມກໍພະຍາຍາມດູໃນຢູທູບຢູ່ ທີ່ວ່າເຂົາສອນເລື່ອງຝັງເສົາເຂັມ ແຕ່ວ່າມັນຄ່ອນຂ້າງຈະໃຊ້ງົບເຍອະເລີຍ ງົບຫຼາຍເລີຍ. ຢາກຈະມາຝັງເສົາລຽບນີ້ເລີຍ ເສົາເຂັມລິມຫ້ວຍນີ້. ບໍ່ຮູ້ວ່າເປັນໄປໄດ້ຫຼືບໍ່ທຸກຄົນ ຊ່ວຍຄອມເມັນ ແລ້ວກໍໃຫ້ຄຳແນະນຳບ່າວພິມແດ່. ສຳລັບຜູ້ໃດທີ່ແບບເຄີຍມີບັນຫາ ເຈີບັນຫາແບບນີ້ ກໍຄືວ່າທີ່ດິນຈຸດນີ້ເຮົາຊື້ໄວ້ເມື່ອປີທີ່ຜ່ານມາແຫຼະ ຄືບ່າວພິມເຄີຍທຳຄລິບໃຫ້ດູ ເຊິ່ງວ່າກໍຜ່ານໄປເກືອບປີແລ້ວທີ່ບໍ່ໄດ້ຖ່າຍຄລິບໃຫ້ດູ. ມາເບິ່ງອີກຕື່ມເທື່ອໜຶ່ງກໍເປັນປ່າໝົດແລ້ວທຸກຄົນນະ. ແຕ່ວ່າບ່າວພິມກໍນານໆມາອະນາໄມ ມາຕັດຫຍ້າ ກໍຖືວ່າ ໂອ້ ແປັບດຽວຜ່ານມາ ສ່ຳນີ້ກໍຖືວ່າໂອເຄຢູ່ນະ ບໍ່ມີຫຍັງປ່ຽນແປງ. ທີແລກວ່າຈະເຮັດແບບນີ້ກໍເປັນບ້ານສວນແບບຫຍັງໃຫ້ເບິ່ງ ໃຫ້ທຸກຄົນຕິດຕາມ, ແຕ່ວ່າມັນຂາດເລື່ອງນ້ຳທຸກຄົນ. ຈຸດນີ້ມັນນ້ຳປະປາມາບໍ່ຮອດ, ແຕ່ວ່າຄັນຖ້າວ່າເຈາະນ້ຳບາດານໄດ້ຢູ່, ນ້ຳບາດານກໍຈະຕ້ອງ ຄືວ່າເນາະ ມັນຕ້ອງໃຊ້ຄ່າໃຊ້ຈ່າຍສູງນະ. ເຈາະນ້ຳບາດານຕາມທີ່ໄປຖາມມາກະ ຖ້າໄລ່ເປັນເງິນກີບປະມານ 20 ປາຍກວ່າລ້ານ, ປະມານ 25 ລ້ານກີບ ຫຼືວ່າເງິນບາດກະປະມານ 40,000 ກວ່າໆນີ້ແຫຼະ ໃນການເຈາະບາດານນະທຸກຄົນ. ແຕ່ວ່າເຈາະນີ້ບ່າວພິມບໍ່ແນ່ໃຈວ່າຊິໄດ້ເຈາະເລິກຫຼືບໍ່ ເພາະວ່າຈຸດນີ້ມັນກະມີຫ້ວຍ ເຫັນບໍ່ ນ້ຳຫ້ວຍຢູ່. ໜ້າຈະ 40-50 ແມັດນີ້ກໍໜ້າຈະເຈີນ້ຳບາດານລະ ຕາມທີ່ດູ ເພາະວ່າມັນມີ ຈຸດນີ້ເປັນທຳມະຊາດ ນ້ຳໄຫຼຜ່ານເກົ່າຫັ້ນນະ. ນີ້ແຫຼະທຸກຄົນ ບັນຍາກາດກໍຄຶ້ມໆ ຝົນຈະຕົກນະ. ດຽວບ່າວພິມຈະຂໍທຳງານແປັບໜຶ່ງກ່ອນ ເພາະວ່າມື້ນີ້ຈະມາຂຸດຂຸມທຸກຄົນ ຂຸດຂຸມຝັງເສົາຄືນ ເສົາລ້ອມຮົ້ວ ແລ້ວກໍຈະເກ່ຍດິນຈຸດນີ້ນີ້ມາຖົມ ບໍ່ໃຫ້ມັນສະໄລ. ລໍຖ້າຕິດຕາມທຸກຄົນ ກັບການອັບເດດ. ວ້າວ ໂຄດເມື່ອຍ ເໜື່ອຍຈິງໆ. ຢູ່ບ້ານດີໆກໍດີຢູ່ແລ້ວ ໄມ່ໜ້າຈະມາລຳບາກເລີຍ. ເກືອບເສັດໄປແລ້ວທຸກຄົນ. ຕອນນີ້ກະໄດ້ຫຼາຍເຕີບພຸ້ນ. ບ່າວພິມຝັງເສົາມາໄດ້ປະມານສອງ ສີ່ ຫົກຕົ້ນ. ໂຄດເໜື່ອຍຄັບ. ເສົາກໍຈະເປັນປະມານນີ້ ເສົາໄມ້ທຳມະຊາດທີ່ວ່າເກັບໄດ້ຫາໄດ້ຕາມບໍລິເວນນີ້ແຫຼະທຸກຄົນ. ນີ້ຍັງຍາວໄປອີກຕື່ມ. ເນື້ອທີ່ດິນກໍຫຼາຍຄົນອາດຈະຢາກຮູ້ຢູ່ ເນື້ອທີ່ດິນຢູ່ທີ່ 459 ຕາແມັດຈ້າທຸກຄົນ. ແລ້ວເລື່ອງລາຄານີ້ ບ່າວພິມເຊື່ອວ່າຫຼາຍຄົນກໍຄົງຈະຢາກຮູ້ ເລື່ອງລາຄາທີ່ບ່າວພິມຊື້ທຸກຄົນ ກໍຄືວ່າຊື້ຕອນນັ້ນແມັດໜຶ່ງ ແມັດກາເລນະທຸກຄົນ ແມັດວົງກົມຫັ້ນນະ ແມັດສີ່ຫຼ່ຽມນະ ຢູ່ບ້ານເຂົາຮຽກແມັດກາເລ ແມັດໜຶ່ງຕໍ່ 500 ບາດ. ຊື້ເມື່ອປີກ່ອນກໍເກືອບ 200,000 ບາດ ປະມານນີ້ແຫຼະ. ເນື້ອທີ່ສ່ຳນີ້ ຍັງບໍ່ມີຫຍັງເລີຍ. ປັດຈຸບັນນີ້ບ່າວພິມກະນີ້ ພະຍາຍາມປະກາດຂາຍທຸກຄົນ. ບໍ່ຮູ້ວ່າຫຼາຍຄົນ ບໍ່ຮູ້ວ່າຈະມີຄົນລາວເບິ່ງຫຼືບໍ່. ຖ້າວ່າເບິ່ງກະທັກມາໄດ້ ຜູ້ໃດຢາກໄດ້ດິນຢູ່ຫຼວງພະບາງ ຈ່າຍສົດຈ່າຍຜ່ອນໄດ້ ຂາຍລາຄາດຽວລົມກັນນະ. ດຽວຂໍທຳງານຕໍ່ກ່ອນທຸກຄົນ ແລ້ວຈະຖ່າຍແຕ່ລະຈຸດວ່າເຮົາໄດ້ປູກຫຍັງແດ່ແລ້ວ ຕັ້ງແຕ່ຕອນລົງຄລິບທີ່ຜ່ານມາ. ດຽວຂໍຝັງເສົາຊ້ຳກ່ອນ ໄປ. ອີກຢ່າງໜຶ່ງທຸກຄົນ ບ່າວພິມຂໍຖາມເປັນແນວທາງ ເປັນຄວາມຮູ້ກ່ຽວກັບເລື່ອງຂອງການເຈາະນ້ຳບາດານທຸກຄົນ. ການເຈາະນ້ຳບາດານຢູ່ທີ່ປະເທດໄທ ລາຄາເທົ່າໃດທຸກຄົນ? ແບບມີນ້ຳໃຊ້ ນ້ຳອອກຕະຫຼອດລະດູການ ຫຼືວ່າຕະຫຼອດປີນະ. ບໍ່ຮູ້ວ່າມີຫຼືບໍ່ແບບນີ້ ຫຼືວ່າລະດູແລ້ງແລ້ວນ້ຳບາດານກໍບໍ່ມີ. ອັນນີ້ບ່າວພິມບໍ່ຮູ້ເທື່ອທຸກຄົນ. ແລ້ວກໍລາຄາເທົ່າໃດ ເພາະວ່າຢູ່ບ້ານຂອງບ່າວພິມກໍບອກໄປແລ້ວນະ. ນີ້ທຸກຄົນ ຈຸດທີ່ເປັນບັນຫາຫຼັກຕອນນີ້ ທີ່ບ່າວພິມກໍຢາກຂາຍກໍຍ້ອນນີ້ເລີຍ ມັນມີຫ້ວຍໄຫຼຜ່ານ. ທີແລກເປັນຫ້ວຍທຳມະຊາດ ນ້ຳຈະບໍ່ຖ້ວມເຂົ້າດິນບ່າວພິມ. ດິນບ່າວພິມນ້ຳຈະບໍ່ຖ້ວມ ມັນຈະແບບສາມາດແບບໄຫຼໄປຕາມຮ່ອງຫ້ວຍເກົ່ານີ້ໄດ້. ແຕ່ປັດຈຸບັນນີ້ເຂົາເຮັດໂຄງການໃໝ່ຂຶ້ນມາ ແລ້ວຖົມດິນໂຕນີ້ສູງ. ພໍຝົນຕົກໜັກໆ ດິນນີ້ຈະສະໄລລົງມາຖ້ວມຮ່ອງຫ້ວຍນີ້ ແລ້ວມັນເກີດບັນຫາເລື່ອງຂອງນ້ຳ ເພາະວ່າດຽວນີ້ພື້ນຂອງຫ້ວຍນີ້ ລຳຫ້ວຍນີ້ຈະພຽງໜ້າດິນຂອງບ່າວພິມເລີຍ. ພຽງແຄ່ມີຄັນຄູເລັກໆນີ້ກັ້ນໄວ້ ດຽວຝົນຕົກໜັກໆນີ້ໜ້າຈະໄປໝົດເລີຍ ຄັນຄູກ້ອນນີ້. ແລ້ວກະອະນາຄົດນີ້ແຫຼະ ຄັນຖ້າວ່າບໍ່ໄດ້ຂາຍ ຫຼືວ່າມີຕັງກໍຈະໄດ້ໃຊ້ກໍ່ແບບນັ້ນເລີຍທຸກຄົນ ກໍ່ຫີນ ຫີນຜາທີ່ວ່າໜາແໜ້ນແບບນັ້ນເລີຍ ເພື່ອເຮົາຈະແບບກັນຫ້ວຍ ບໍ່ໃຫ້ນ້ຳທະລັກເຂົ້າ. ທີແລກຈຸດນີ້ຈະເປັນຈຸດທີ່ວ່ານ້ຳຫ້ວຍໄຫຼຜ່ານມັນເລິກເລີຍ ເປັນຫ້ວຍທຳມະຊາດປະມານ 4 ເມດນະ ຄວາມເລິກ. ແຕ່ອັນນີ້ເຂົ້າມາທຳໂຄງການໃໝ່ແລ້ວ ໂອ້ ເຈີແຕ່ບັນຫາ ບໍ່ຮູ້ວ່າຈະແກ້ແນວໃດ. ຜູ້ໃດໃຫ້ຄຳແນະນຳໄດ້ກໍຂອບຄຸນຫຼາຍໆເດີ. ເມື່ອຍທຸກຄົນ. ໄປທຸກຄົນ ຜົນລະປູກ ທີ່ວ່າເຮົາປູກໄວ້ ກະເຫຼືອພຽງແຄ່ນີ້ເລີຍ ຕະໄຄ ຕະໄຄ ແລ້ວກະຈະມີຜັກຫວານປ່າ ຫົວຜັກຫວານປ່າ ເອີຍ ຜັກຫວານບ້ານ ມັນຈະເປັນຕົ້ນນີ້ທຸກຄົນ ດຽວຈະຊູມໃຫ້ທຸກຄົນເບິ່ງ ນີ້ໃບຂອງຜັກຫວານບ້ານທຸກຄົນ ມັນຈະເປັນ ມີເມລັດກົມໆ ບໍ່ຮູ້ວ່າຢູ່ທີ່ເມືອງໄທມີບໍ່ນີ້ ນີ້ເດີໃບ ເໝືອນກັບໃບມະຍົມຫັ້ນແຫຼະທຸກຄົນ ເມລັດອອກມາກະເໝືອນກັບໃບມະຍົມ ບໍ່ຮູ້ວ່າຊິເອົາແນວໃດດີກັບດິນຕອນນີ້ທຸກຄົນ ຝາກທຸກຄົນຊ່ວຍໃຫ້ຄຳແນະນຳແດ່ເດີ ຈະເກັບໄວ້ຕໍ່ ຫຼືວ່າຈະຂາຍ ຕາມທີ່ເຮົາປະກາດຢູ່ປ້າຍນັ້ນ ຕ້ອງການຂາຍດິນນະ ກະຖືວ່າເນື້ອທີ່ນີ້ ໂອ້ຍ ບ່າວພິມຖືກໃຈສຸດກັບອັນນ່າ ວິວທຳມະຊາດ ແຕ່ວ່າທີ່ບໍ່ໂອເຄກະຄື ມັນໄມ່ມີນ້ຳປະປາ ຕອນເຂົາປະກາດຂາຍດິນໂຄງການຈັດສັນ ເຂົາບອກວ່າມີ ແຕ່ສຸດທ້າຍກະຄືໂດນໂກຫົກຈ້າ ຂີ້ຕົວະວ່າບໍ່ມີ ສຸດທ້າຍບໍ່ມີນ້ຳທຸກຄົນ. ຕະໄຄນີ້ຖືວ່າຂຶ້ນງ່າຍທຸກຄົນ ຕະໄຄເຍອະເລີຍ ປູກໄວ້ໃຫ້ໄທບ້ານ ຊາວບ້ານຢູ່ບໍລິເວນນີ້ແຫຼະໄດ້ກິນ ຕົ້ນຕະໄຄ ຊາວບ້ານພວກຈຸນັ້ນເຂົາກະຈະມາເອົາໄປກິນຫຼາຍຄົນເລີຍແຫຼະ ກະມີຕົ້ນມະມ່ວງທີ່ວ່າລອດຈາກລະດູແລ້ງ ອັນນີ້ເຂົ້າລະດູຝົນແລ້ວກະຄືຈະປອດໄພແລ້ວ. ນີ້ ຄອມເມັນກັນເຂົ້າມາເດີທຸກຄົນ ວ່າຈະໃຫ້ບ່າວພິມກັບສາວໂສເກັບໄວ້ຕໍ່ ຫຼືວ່າຈະພໍແຄ່ນີ້ ຫຼືຈະຂາຍອອກ ເພາະວ່າເຮົາຢາກຂາຍອອກທຸກຄົນ ດຽວຈະບອກເຫດຜົນວ່າເປັນຫຍັງຕ້ອງຢາກຂາຍ ທີ່ວ່າເປັນເຫດຜົນຫຼັກໆ. ເຊິ່ງວ່າເຫດຜົນທີ່ເຮົາຢາກຂາຍ ພວກເຈົ້າທຸກຄົນ ກະຄືຫຼັກໆກະຈະເປັນເລື່ອງຂອງນ້ຳ ນ້ຳປະປາບໍ່ມີ ຖ້າໃຜມາຢູ່ຕ້ອງໄດ້ເຈາະບາດານເອງ ກະຄືແບບ ອູ້ ເສຍໃຈແຮງ ຊື້ດິນນີ້ນະທຸກຄົນ ທີແລກຄິດວ່າມີນ້ຳໄຟຄົບນະ ຕາມເຂົາໂຄສະນາ ແຕ່ວ່າຕົວເອງຖືກຫຼອກ ສຸດທ້າຍເຮົາໄດ້ໃບໂສະໂນດທີ່ດິນມາແລ້ວ ກະຄືແບບບໍ່ໄດ້ນ້ຳ ມີແຕ່ໄຟຟ້າ ແຕ່ໄຟຟ້າຈະມີເສົາຢູ່ຫັ້ນໝົດລະ. ແລະ ສາເຫດທີສອງທີ່ວ່າຢາກຂາຍອອກ ມັນຢູ່ໄກບ້ານນະທຸກຄົນ ທີແລກເຮົາຊື້ກະຄິດວ່າມັນຈະບໍ່ໄດ້ຄິດໜັກເວລາເດີນທາງ ແຕ່ພໍມັນເຈີລະດູຝົນສອງລອບ ປີທີ່ຜ່ານມາ ລະດູຝົນກັບປີນີ້ ຮູ້ສຶກວ່າຖະໜົນຫົນທາງທີ່ມາຫາດິນນີ້ນະ ມັນຄ່ອນຂ້າງທີ່ຈະໂຄນຕົມເຍອະມາກ ຖ້າເອົາລົດມໍເຕີໄຊຂອງບ່າວພິມມາ ກະຄືແບບຕ້ອງໄດ້ຈອດໄວ້ທາງຫຼວງ ເດີນເຂົ້າມາປະມານ 60-70 ເມດທຸກຄົນນະ ໂອ້ ຍອມຮັບວ່າຮອບນີ້ຖືວ່າເຈັບນິດໆ ແຕ່ກະຍັງດີ ເຮົາກະຍັງມີມູນມີມັງເກັບໄວ້ໃຫ້ນ້ອງແທນຄຸນທຸກຄົນ ແລ້ວກະສາເຫດທີສາມ ເຮົາຢາກໄປຊື້ ຖ້າວ່າໄດ້ຂາຍແລ້ວ ເຮົາຢາກຈະໄປຊື້ດິນທີ່ວ່າຢູ່ບໍລິເວນໃກ້ຄຽງບ້ານຫຼັງເກົ່າທີ່ພວກເຮົາຢູ່ໃນຕອນນີ້ນະ ກະຄືຢາກຈະເຮັດ ຍັງຄົງຄອນເຊັບເດີມຫັ້ນແຫຼະ ຢາກຈະຂາຍອອກເພື່ອຈະໄປຊື້ດິນທີ່ວ່າມັນເລັກລົງກວ່ານີ້ ແຕ່ວ່າລາຄາອາດຈະສູງກວ່ານີ້ ເພາະນີ້ມັນດິນອອກຈາກຕົວເມືອງມາປະມານ 30 ນາທີຈາກບ້ານເຮົາມາທຸກຄົນ ຖ້າວ່າໄດ້ດິນຢູ່ໃກ້ບ້ານທີ່ວ່າພວກເຮົາຢູ່ປັດຈຸບັນ ກະຈະ ຍົນເວລາໄປຫຼາຍນະ ຈະເອົາບໍລິເວນໃກ້ບ້ານ ແຕ່ວ່າເນື້ອທີ່ໜ້ອຍ ກະຢ່າມັນ ບໍ່ເປັນຫຍັງ ຖ້າວ່າລາຄາແພງກະຊິຄ່ອຍຈ່າຍຄ່ອຍຜ່ອນໄປ ແລ້ວກະຈະປຸກບ້ານຫຼັງເລັກໆ ຕ້ອງເຮັດບ້ານສວນ ປູກຜັກ ປູກໝີ່ ເຮັດທຸກຢ່າງ ຄອນເຊັບກະຄືຜັກສວນຄົວ ບ້ານສວນເລັກໆ ໃຫ້ມັນໄດ້ກ່ອນອາຍຸ 40 ອັນນີ້ຄືຄວາມຝັນທຸກຄົນ ດຽວຈະລໍຖ້າເບິ່ງ ເພາະວ່າຕອນນີ້ກຳລັງປະກາດຂາຍນະ ຂໍໃຫ້ທຸກຄົນແບບເອົາໃຈຊ່ວຍ ຂໍໃຫ້ໄດ້ຂາຍໄວໆ ສຳລັບບ່າວພິມກະຢາກຂາຍແຮງ ເພາະວ່າເຮົາບໍ່ຢາກເສຍເວລາແລ້ວທຸກຄົນ ມັນເສຍເວລາມານານລະ ເປັນປີກວ່າໆລະ ທີແລກວ່າຈະມາສ້າງບ້ານກະທ່ອມເລັກໆຢູ່ນີ້ ມາທຳຄອນທົ່ງຄອນເທັນ ແຕ່ປາກົດວ່າຍາມແລ້ງ ລະດູແລ້ງກະຄືແລ້ງໝົດເລີຍ ບໍ່ມີຕົ້ນໄມ້ຕົ້ນໃດລອດ ນອກຈາກຕົ້ນໄມ້ໃຫຍ່ໆຢູ່ດ້ານຫຼັງ ແລ້ວກະຢູ່ພູທີ່ວ່າຢູ່ດ້ານຫຼັງນີ້ລອດ ແຕ່ວ່າຫຍ້າເຍີທຸກຢ່າງເຮົາມາປູກຜັກກະບໍ່ລອດທຸກຄົນ ເພາະວ່ານ້ຳມັນຢູ່ໄກ ນີ້ນ້ຳທາງຫຼັງນີ້ຈະເປັນແມ່ນ້ຳໄຫຼຜ່ານ ແຕ່ວ່າມັນໄກ ປະມານນີ້ແຫຼະທຸກຄົນ ກັບດິນທີ່ວ່າເປັນມູນເປັນມັງຂອງເຮົາ ດຽວຈະຂາຍໄດ້ແລ້ວຈະອັບເດດໃຫ້ທຸກຄົນເບິ່ງວ່າໄດ້ຂາຍລາຄາເທົ່າໃດ ເຮົາຊື້ມາປະມານ 200,000 ບາດນະທຸກຄົນ ແລ້ວກໍຈະຂາຍອອກເທົ່າໃດ ດຽວລໍຖ້າເບິ່ງວ່າຈະຂາດທຶນຫຼືວ່າຈະໄດ້ກຳໄລ. ທຸກຄົນຂອບຄຸນຫຼາຍໆເດີທີ່ວ່າຕິດຕາມ ນານໆທີກໍມານະ ບໍ່ໄດ້ລົງຄລິບ ຊ່ວງນີ້ກໍ ສາວໂສກໍຄົງຈະບໍ່ມີເວລາວ່າງລະ ເພາະວ່າເຂົາທຳງານຕັ້ງແຕ່ເຊົ້າຈົນເຖິງ 1 ທຸ່ມນະ ສາວໂສ. ແລ້ວກໍເຈີກັນລໍຖ້າວ່າຈະມີຫຍັງໃຫ້ເບິ່ງນະທຸກຄົນ ອາດຈະປ່ຽນຄອນເທັນສະຫຼັບໄປມາເລື້ອຍໆ. ຂອບຄຸນທີ່ຍັງຕິດຕາມຊ່ອງຂອງສາວໂສແຊບນົວ ແລ້ວກໍຂອບຄຸນທີ່ຍັງຊ່ວຍດູຄລິບຂອງພວກເຮົາ. ຂອບຄຸນຫຼາຍໆເດີ. ບາຍບາຍ.